ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງເບິດທຸກຜູ້ທຸກຄົນ. ຍິນດີຕ້ອນຮັບສູ່ຊ່ອງປະທຳບັນນາເກົ່າທຸກຄົນເດີ. ສະບາຍດີຕອນເຊົ້າໆທຸກຄົນເດີ. ຕອນນີ້ປະທຳໄດ້ເດີນທາງມາທີ່ງານບຸນພະເວດ ຢູ່ບ້ານໜອງເດີ່ນທຸກຄົນເດີ ເມືອງອາດສະພອນ ແຂວງສະຫວັນນະເຂດທຸກຄົນ. ເພາະວ່າບຸນພະເວດນີ້ກໍບໍ່ເຄີຍມາເບິ່ງຈັກເທື່ອທຸກຄົນເດີ. ມື້ນີ້ກໍໄດ້ໂອກາດກໍເລີຍລົງມາຫຼິ້ນເບິ່ງທຸກຄົນເດີ ວ່າຊິມ່ວນບໍ່ ແລ້ວກໍຄົນຫຼາຍບໍ່ທຸກຄົນເດີ. ກໍມານີ້ ຕອນນີ້ມາຮອດແລ້ວ. ສ່ວນທາງທີມງານກະໜ້າຈະກຳລັງຊິມານຳຫຼັງທຸກຄົນເດ້. ເອົາ ຈັ່ງໃດໄປເລາະໆເບິ່ງແຖວນີ້ກ່ອນທຸກຄົນເດ້ ວ່າເພິ່ນກະກຽມຫຍັງແດ່. ໜ້າຈະມີການຟ້ອນປະເພນີຂອງເຜົ່າຜູ້ໄທນຳທຸກຄົນເດ້. ຕອນນີ້ມາຮອດກະທາງອັນ ໜ້າຈະເປັນນັກຮຽນການຟ້ອນການລຳເດ້ທຸກຄົນເດ້. ເພິ່ນຊິຟ້ອນໃນງານບຸນພະເວດນີ້ແຫຼະນີ້ ກະກຽມແຕ່ງໂຕເປັນທີ່ຮຽບຮ້ອຍແລ້ວ. ອີກບໍ່ດົນແລ້ວເພິ່ນກໍຊິຟ້ອນນີ້. ຍັງດົນບໍ່ຈັ່ງຟ້ອນນີ້? ຍັງ 11 ໂມງພຸ້ນແຫຼະ. 11 ໂມງ. ຢູ່ບ້ານນີ້ບໍ່ເຈົ້ານະ? ແມ່ນ. ເອີ ຢູ່ບ້ານນີ້ເນາະ. ໂອ້ ຟ້ອນແບບອັນດັ້ງເດີມທຸກຄົນເດ້ ນຸ່ງສິ້ນໝີ່ເສື້ອດຳເນາະນະ. ດຽວຈະເຮົາເບິ່ງຕອນເພິ່ນຟ້ອນນະ. ຈະເລາະເບິ່ງແຖວອ້ອມແອ້ມຕາມເຄມນີ້ກ່ອນ. ທ່ານນາຍຄູອາຈານເພິ່ນມາເບິ່ງນຳ. ບົດຟ້ອນສະຫະພັນແມ່ຍິງບ້ານອັນນີ້ເນາະ. ເອີ ແມ່ນ້ອງອານົງ. ເອີ ສະເພາະແລ້ວລູກຈະງາມ ແມ່ກໍຍັງງາມ. ມານຳກົກມັນແຫຼະເນາະ ໃບມັນບໍ່ໄປໃສດອກ ຫຼົ່ນຢູ່ໃກ້ກົກມັນຫັ້ນແຫຼະ. ນີ້ກຽມຈັ່ງໃດຈະຟ້ອນແລ້ວເນາະ. ປະມານ 11 ໂມງບໍ່ຟ້ອນນີ້? ແມ່ນ. ເອີ ປະມານ 11 ໂມງເພິ່ນກຽມຟ້ອນເຂົານີ້ ແຕ່ວ່ານຸ່ງຊຸດເປັນທີ່ຮຽບຮ້ອຍແລ້ວ. ຜູ້ນີ້ມີລູກມານຳພ້ອມບໍ່ນີ້? ແມ່ນ. ປາ ມາໃຫ້ກຳລັງໃຈເນາະ. ເອີ ບໍ່ແມ່ນເດ້ນ້ອງສາວນະ? ເອີຍ ງາມເລີຍສາວ. ນີ້ກະກຽມທີ່ຟ້ອນນີ້. ສະບາຍດີນ້ອງ. ອັນນີ້ບໍ່ ນ້ອງອານົງນະ? ໂອ້ ຄັ້ງແລກທີ່ໄດ້ເຫັນຕົວຈິງເດ້ນີ້ເລີຍ. ເປັນແນວເລີ ງາມ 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 ງາມອີ່ຫຼີ ຕົງປົກແນ່ນອນ. ງາມອີ່ຫຼີບັດນີ້ ນ້ອງອານົງ. ສະບາຍດີ. ແມ່ກໍຍັງງາມ ລູກກໍງາມ. ໂອ້ ໄດ້ເບິ່ງຍາຍພໍ່ແມ່ເພິ່ນແລ້ວ ຍາຍນະ. ເບິ່ງເພິ່ນກ່ອນ ຈັກໜ້ອຍເພິ່ນຊິຟ້ອນກ່ອນເດ້. ໂອ້ ສະບາຍດີ. ຫົວໜ້າເດັກນ້ອຍບໍ່ນີ້? ໂອ້ຍ ຫຍອກກັນກໍໄດ້ມານັ່ງເຝົ້າຢູ່ນີ້ຊະດອກ. ມາເຝົ້າຫຼານເດ້. ເອີ ຫຼານເຈົ້າບໍ່ນີ້? ຫຼານເບິດທັງສອງເລີຍ. ໂອ້ ງາມແທ້ວ່າ. ພໍແລ້ວ ອ້າຍນ້ອງດຽວກັນເນາະ. ແລ້ວກໍເອີຍ ແລ້ວກໍ ເອີ ແລ້ວກໍເອີຍ ແລ້ວກໍ ເອີ ອັນນີ້ຫຼານ ແລ້ວກໍຫຼານມາຈ້ອຍ ມີແຕ່ລູກຫຼານເພິ່ນເນາະ. ມານັ່ງເຝົ້າເດ້ ມີແຕ່ຜູ້ງາມ ຢ້ານຜູ້ບ່າວຄຸບ ກໍເລີຍມາຍາມເອົາ. ມາຍາມແມ່ນ. ຕອນນີ້ເພິ່ນກຳລັງຈັດລຽນແຖວກັນຖ່າຍຮູບເປັນທີ່ລະລຶກ. ເອົາ ສາທຸເນາະ. ເອີ ມີແຕ່ໂຕເນາະ ທ່ານໄປແລ້ວກະ ເອີ ມັນໄຫຼມາເປັນເຕົ້າ ສ້າງເປັນເຕົ້າໄຫຼເຂົ້າມື້ແລງ ເຮັດໄຮ່ໃຫ້ມັນເປັນນາ ເຮັດນາກະໃຫ້ມັນເຂົ້າເປັນເຕົ້າ ໃຫ້ມັນເງິນມັນຄຳ ຂໍອາຍຸວັນໂນສຸຂັງພະລັງມັນນີ້ ມັນ ຕອນນີ້ເຂົາເບິ່ງທີ່ໂຮງທານທຸກຄົນເດ້. ມີທາງຜູ້ຫຼັກຜູ້ໃຫຍ່ເພິ່ນມາເປີດໂຮງທານ ໜ້າຈະເປັນເຂົ້າຜັດ. ນີ້ເຂົ້າຜັດໃສ່ກະປ໋ອງ ນັ້ນແຫຼະ. ຄົນຫຸມແຊວໆ ທຸກຄົນເອີຍ. ຄົນລະອັນ ຄົນລະອັນ ຄົນລະອັນ. ໝົດແລ້ວບໍ່? ໂຮງທານເຂົ້າປຸ້ນໂນນເດ້. ໂຮງທານເຂົ້າປຸ້ນນີ້ຢູ່ໄກສ່ຳໃດເຂົາກໍນຳມານະ ນີ້ນະ. ຈົນຈະໝົດ. ປ້າ ໄດ້ຂາຍດີເດ້ເຈົ້າ. ເຫຼືອມາລັ່ນໂລດ ກ້ຽງກະເຕີດ. ໂອ້ຍ ເທົ່າເລີ ເຂົ້າປຸ້ນນະ. ເປີດໂຮງທານ ບໍ່ໄດ້ຂາຍ ບໍ່ໄດ້ຂາຍ ເພິ່ນມາທານໂນນເດ້. ເພິ່ນມາທຳບຸນມື້ນີ້ນະ. ແຊບບໍ່ແມ່ເຖົ້າ? ແຊບ. ແຊບແລ້ວ ໃຈເດີ. ຮ້ານແມ່ຄ້າດັງຊ້ຳນີ້. ແຊບໆ ທຸກຄົນເອີຍ ກຳລັງກິນຢູ່ນະ. ບ່າວຜູ້ໄທກໍກິນຄືກັນ ມາ ຜູ້ໄທ ມາ ຝັ່ງລາວພຸ້ນນີ້ ແຊບນະນີ້ ເຂົ້າປຸ້ນບ້ານໜອງເດີນ. ທາງນີ້ກໍຮຳບໍ່ ທາງນີ້ຄົນນີ້ ຈັດກ່ອນ. ເອົາຈັກໜ້ອຍເນາະ ເວລາເຮົາຍັງໜ້ອຍໜຶ່ງເນາະ ລໍເຮີຖ້າເພິ່ນປະຕິບັດທາງ. ໂອ້ຍ ບໍ່ໄດ້ຟ້ອນຊ້ຳ ຄືໄດ້ໄວແທ້. ເພິ່ນວ່າເພິ່ນຟ້ອນບໍ່ງາມ ຫາເພິ່ນຟ້ອນງາມກວ່າເກົ່າ. ໂອ້ ໝານແຕ່ຫົວທີເດ້ ຂະໜາດບໍ່ໄດ້ຟ້ອນນີ້ໄດ໋. ຜູ້ເຂົາໃຫ້ກໍແນະມາພໍດີແລ້ວເນາະ ພໍດີໄດ້ຄອກໜຶ່ງເລີຍຕົວຫັ້ນ. ພໍດີເລີຍ. ພໍດີຄອກໜຶ່ງເລີຍນີ້. ໂອ້ ພໍດີໄດ້ລາງໜຶ່ງ ລາງໜຶ່ງພໍດີ ແນະມາໃຫ້ພໍດີໂລດເດ້ຫັ້ນໃດ. ນີ້ໃກ້ແລ້ວທຸກຄົນເອີຍ ໜ້າຈະຮອດເວລາກະກຽມຟ້ອນແລ້ວ. ທາງນ້ອງໆເພິ່ນ ທາງແມ່ທາງຫຍັງກຽມພ້ອມແລ້ວ. ອີກປະມານບໍ່ເກີນ 10 ນາທີ 20 ນາທີທຸກຄົນເອີຍ. ສະປູກໍມັດຕາກແດດຊະເນາະ ສະປູເນາະ. ໂອ້ ມີແຕ່ຫຼານນ້ອຍ ມີແຕ່ຜູ້ເປັນຕາແພງພຸ້ນນະເນາະ. ຮອດຄິວ ກໍຮອດຄິວຟ້ອນ ກຳລັງກະກຽມແລ້ວ. ສາວຄູກໍດູແລເປັນພິເສດກ່ອນເດ້. ເອົາ ຖືວ່າການກຽມຄວາມພ້ອມ ຂໍສະຖານທີ່ເນາະ ຂອງການເຂົ້າຮ່ວມຢູ່ທາງປະຕູທາງເຂົ້າເດີ ທາງໃນເດີ ຂໍຄວາມສະດວກນຳກັນເດີເນາະ. ເອົາໃຈໃສ່ລູກຫຼານ ເອົາ ຕົບມືຊົມເຊີຍເດີ. ເພິ່ນແຕ່ງກາຍມາໃນຊຸດຜູ້ໄທ. ໂດຍ. ເອົາ ຜູ້ໃດມີປັດໄຈກະປະກອບສ່ວນຜູ້ໄທກະຍັງໄດ້ໝົດເລີຍ. ສາວຜູ້ໄທຫາກິນເນາະ. ເອົາເຊີນ. ອັນນີ້ຄືຜູ້ສືບທອດເນາະ. ຕໍ່ໄປຈະເປັນບົດຟ້ອນຂອງສະຫະພັນແມ່ຍິງທຸກຄົນເດີ ສະຫະພັນແມ່ຍິງຊາວໜຸ່ມ. ຕໍ່ໄປເບິ່ງກັນຕໍ່ເລີຍ ຕໍ່ກັບລາວເລີຍເດີ ຢ່າໄປທາງມັນອອກ ຢ່າໄປເບິ່ງກັບມັນອອກ. ນ້ອງອະນົງມັນຂັດກະຕ່າ ຂັດກະຫຍັງ ບົດຟ້ອນ ຂັດກະຫຍັງ. ເຈົ້າ ແມ່ນ. ເຈົ້າ ອາຈານຕັ້ງແຕ່ປີເປີດ. ເອົາ ຜູ້ຮັບຜິດຊອບສຽງເພງ ສຽງດັງ. ບົດຟ້ອນ ມ.ຕົ້ນ ນາຫາງນ້ອຍໄດ້ບັດນີ້ໄດ໋. ຄັນແມ່ນວ່າມອງເວທີນີ້ຍັບຂຶ້ນເທິງເລີຍ. ເອົາ ຕອນນີ້ເພິ່ນກໍຟ້ອນແລ້ວເປັນທີ່ຮຽບຮ້ອຍທຸກຄົນເອີຍ ມາພັກຜ່ອນບັດນີ້ນະ ເບິດແລ້ວ ບໍ່ໄດ້ຟ້ອນແລ້ວບັດນີ້ເນາະ. ມີແຕ່ແຫ່ພະເວດຕໍ່ບັດນີ້ເພິ່ນວ່ານະ. ກໍຖືວ່າບົດຟ້ອນກັນແລ້ວເປັນທີ່ຮຽບຮ້ອຍທຸກຄົນເອີຍ ຍັງມີແຕ່ຖ້າລໍເບິ່ງແຫ່ພະເວດທຸກຄົນເອີຍ. ຕອນນີ້ກຳລັງກະກຽມ ເຂົາຈະໄປລະ ໄປເຊີນພະເວດ ຢູ່ແຕ່ນອກບ້ານກັນເລີຍທຸກຄົນ ແຖວໂຮງຮຽນ ເພິ່ນຈະແຫ່ເຂົ້າມາໃນວັດທຸກຄົນເອີຍ. ຕອນນີ້ເພິ່ນກຳລັງເຊີນພະເວດເຂົ້າບ້ານທຸກຄົນເອີຍ. ທາງຊາວບ້ານກໍມາຕຸ້ມໂຮມກັນຢູ່ນີ້ ຢູ່ແຖວໂຮງຮຽນນີ້ທຸກຄົນເອີຍ. ອາກາດຮ້ອນ ຮົ່ມໄມ້ໃຜຮົ່ມໄມ້ມັນທຸກຄົນເອີຍ. ໂອ້ ອັນພະເວດກໍມີຊ້າງມີມ້າ ຫຼາຍແນວຢູ່ທຸກຄົນເອີຍ. ອັນນີ້ໜ່ວຍຄອງໜ່ວຍກອງເພິ່ນກຽມຖ້າແຫ່ພະເວດເຂົ້າບ້ານພຸ້ນເດ້. ເຊົາຮົ່ມຖ້າ ອາກາດຮ້ອນໂພດ. ກອງກະຕັ້ງໄວ້ສັບລາບຢູ່. ສະນັ້ນໄດ້ເຖິງເວລາແຫ່ພະເວດໄປລຽບຮ້ອຍແລ້ວນີ້. ສະບາຍດີນ້ອງໂດນັດ. ອັນນີ້ບໍ່ນ້ອງໂດນັດນະ? ອັນນີ້ແມ່ບໍ່ນີ້? ໂອ້ ແຕ່ຫວ່ານໆໆ ບາດນີ້. ເອົ້າ ນ້ອງໂດນັດຫວ່ານເຂົ້າ ບໍ່ແມ່ນເກືອໄກ່ເດ້ນີ້ເດ້. ຫວ່ານເຂົ້າເອີ້ນພະເວດເມືອວັດພຸ້ນເດ້. ສອງເທື່ອເດ້ເນາະ ສອງເທື່ອລະຫວ່ານ ເທື່ອທີສາມແມ່ນແລ້ວບໍ່? ເຮົາຫວ່ານອີກເທື່ອທີສາມແມ່ນແລ້ວບໍ່ເນາະ? ແນວນັ້ນນີ້ມັນກະຂຽວ ເທື່ອແລກ ຫາກໍເທື່ອແລກບໍ່ນີ້? ແລ້ວ ຕອນນີ້ທາງຊາວບ້ານເພິ່ນກໍເລີ່ມລຸກແລ້ວທຸກຄົນ ພະເວດເລີ່ມໄປແລ້ວບັດນີ້ນະ. ນຳໜ້າໄປແລ້ວພະເວດພຸ້ນ ໄປແລ້ວບັດນີ້ ພຸ້ນແຫຼະ ເຂົ້າວັດພຸ້ນແຫຼະບັດນີ້ນະ. ສ່ວນຂະບວນເປັນຊ້າງເປັນມ້າກະກຳລັງຕາມມານຳຫຼັງທຸກຄົນເດີ. ໄປ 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 ບັດນີ້ເຖິງເວລາແລ້ວທຸກຄົນເອີຍ ອອກເດີນທາງບັດນີ້. ໄປນີ້ ເດີນທາງບັດນີ້. ໄດ້ພະເວດແລ້ວ ພາກັນມືດ. ໄດ້ພະເວດແລ້ວ ເອົາພະເວດເຂົ້າເມືອງແລ້ວບັດນີ້ນະ. ເຫຍື່ອຍ ເຫຍື່ອຍບັດນີ້ ແຫ່ພະເວດແລ້ວ ແຫ່ພະເວດແລ້ວບັດນີ້. ລະດັບ 2 ຊົ່ວໂມງນັ່ງຖ້າພະເວດໄປນີ້ກະໂດນເລີຍ. ໂອ້ ຊ້າງເຮົາກະນຳໜ້າໄປໄວຂະໜາດ ຊ້າງເຮົາກະໄດ້ວັບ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 ໄປພຸ້ນ. ປາ ພະເວດກະມັກເພງແດນບໍ່ນີ້? ງານພະເວດບ້ານໜອງເດີ່ນໂນນເລີຍ. ນຳໜ້າຊ້າງ ຊ້າງໃຫ້ສອງເນາະ ເທິງມ້າແດ່ ໂອ້ ຫຼາຍ ຊ້າງສາມ ໂອ້. ຄັ້ງແລກ. ຂະບວນຍິ່ງໃຫຍ່ທຸກຄົນເລີຍ ວ່າຫຼາຍ ຫຼັ່ງໄຫຼມາເຕັມເສັ້ນທາງເລີຍ ຂະບວນງານ ບຸນພະເວດບ້ານໜອງເດີ່ນ. ສ້າງແສງ ສ້າງແສງ. ຊ້າງສາມໂຕ ຊ້າງສາມ ລວມທັງຊ້າງທັງມ້າ ໜຶ່ງ ສອງ ສາມ ສີ່ ຫ້າ ລວມຫຼາຍ ເຈັດໂຕ ລວມເບິດທັງເຈັດໂຕ ລວມໝົດນະ ຊ້າງກັບມ້າເຈັດໂຕ ຊ້າງລະແມ່ນໂຕຊ້າງ ໜຶ່ງ ສອງ ສາມ ສີ່ ຫ້າໂຕ ຊ້າງ ຊ້າງຫ້າບໍ່? ຫ້າໂຕ ຊ້າງຫ້າໂຕ ມ້າສາມໂຕ ເພິ່ນປັ້ນນະພີ່ນ້ອງເອີຍ ເພິ່ນປັ້ນເຮັດຮູບຊ້າງ ເຮັດຮູບມ້າ ເພິ່ນປັ້ນຮູບຊ້າງ ຮູບປັ້ນມ້າ ແຫ່ຫົວແຫ່ບວດແລ້ວ ມາເບິ່ງເຂົາຈູດບັ້ງໄຟກ່ອນທຸກຄົນເອີຍ. ແລ້ວວຽກແລ້ວງານທາງພາຍໃນວັດກະ ມາເບິ່ງຈູດບັ້ງໄຟຈັກເລັກຈັກໜ້ອຍ ກະເດີນທາງກັບ ມາໃກ້ໆຫ້າງໂລດໄດ໋. ສຳລັບບັ້ງໄຟທີ່ວ່າເອົາມາຈາກທາງນອກ ບໍ່ໄດ້ຂຶ້ນທະບຽນເນາະ ພີ່ນ້ອງເນາະ ມາຂຶ້ນທະບຽນທາງອະນຸກຳມະການຂອງພວກເຮົາ. ອໍ ໂຕບັ້ງໄຟມີແຕ່ບັ້ງໃຫຍ່ໆ ລອບນີ້. ອໍ ໂຕບັ້ງໄຟໃຫຍ່ທຸກຄົນເອີຍ ບັ້ງໄຟໝື່ນ. ໃຫ້ເງິນຈົດເງິນແຕ້ມເດີ ຍາຍປ້ອມເດີ ເອົາຫຼານໄປນຳກັນເດີ ພີ່ນ້ອງເນາະ ເອົາພັດສະກ່ອນເດີ ພີ່ນ້ອງເນາະ ໄວ້ງານຂອງຄະນະ ບັ້ງໄຟໝື່ນພຸ້ນນີ້. ເອົາ ທາງຫົວໜ້າເພິ່ນໃສ່ບໍ່? ໂອ້ຍ ບໍ່ ຈັກໜ້ອຍເລຂາໃນບ້ານມາໃໝ່ຄ່ອຍໄດ໋ ໄປ ເອົາ ປະເດີມບັ້ງແລກທຸກຄົນເອີຍ. ເອົາແກ້ວພິຈິດເນາະ ພີ່ນ້ອງເນາະ ຫົວໜ້າ ບັ້ງແລກແຫກໝານ ເອົາແຂວງສະຫວັນນະເຂດຂອງພວກເຮົາເນາະ ພີ່ນ້ອງເນາະ ແລ້ວກໍກັບປະທານຂອງຄະນະເລຂາຂັ້ນບ້ານເດີ ພີ່ນ້ອງເດີ ເຂົ້າໄປພັດເດີ ບັດນີ້ເດີ ເອົາບັ້ງໄຟຂອງຄະນະເລຂາຂັ້ນບ້ານຂຶ້ນໄປທຽບກັນສາກ່ອນກັບບັ້ງໄຟຂອງຫົວໜ້າບຸນໃສ ແກ້ວພິຈິດເນາະ ພີ່ນ້ອງເນາະ ບຸນໃສ ແກ້ວພິຈິດ ເລຂາທິການແຂວງສະຫວັນນະເຂດ ອັນນີ້ເປັນຍ່າເດີ ພີ່ນ້ອງເອີຍ. ອັນນີ້ບັ້ງໄຟເພິ່ນກຳລັງລຽງເຂົ້າລ້າງເນາະ ລ້າງແລ້ວເລີຍຄ່ອຍໄປຈູດ. ໂດຍ ເອົາມາກັບສວນ.